ກໍບອກແລ້ວເດ ກໍບອກຕັ້ງແຕ່ມື້ນັ້ນພຸ້ນ ວ່າຢ່າໃຫ້ອາລີໄດ້ປັກຄືນ. ກະແມ່ນ ພາດຕະຫຼອດນະ ແຕ່ຢ່າມາລວນມັນຫຼາຍບັກນີ້ນະ. ໂອ້ເນາະ ເຫັນມັນພາດຫຼາຍກໍມາລວນເນາະ ຢ່າໃຫ້ມັນປັກຄືນ ກໍບອກແລ້ວ. ກໍເລື່ອງອ້ອຍໆແນວນີ້ແຫຼະ. ໂອ້ ວ້າວເລີຍ ອ່ອນໆ ພີ່ນ້ອງ ໄຂ່ອ່ອນໆ ສຽງຄັນເທບ ຫວານຈຽບ. ບອກແລ້ວຢ່າລວນ. ໂຕນີ້ເດີ ໄຂ່ປາໄດ້ມານະ ໃສ່ຍັງບໍ່ມີ ຄົນຄາກັນຫຼຸດໝົດ ຄົນຄໍຖືກຄືນຫຼຸດເນາະ. ມື້ເຊົ້ານີ້ຖືກສອງຫຼັກ ຫຼັກໜຶ່ງຖືກຄາເນາະ ຫຼັກໜຶ່ງຖືກຄາ ແລ້ວຫຼັກໜຶ່ງຖືກຫົວ ຖືກຄໍ ກ່ຽວມາຮອດພີ້ ກ່ຽວມາຮອດກ້ານຄໍ ບ່ອນປາຍຂົນສຸດພີ້. ສຸດຍອດເລີຍ ປັກຄືນແບບວ່າຊ້ອນກັນແບບນັ້ນເນາະ ຖືກດີຂະໜາດ ຕໍ່ໃຫ້ມີຊ້າງມາດຶງອອກກໍບໍ່ໄດ້ມື້ເຊົ້ານະ. ຮ້ອນປະມານນີ້ ແຕ່ອາລີບໍ່ມັກ ມັນຍົກໜ້ອຍໜຶ່ງເນາະ ມັນລາກລົງມານີ້ ແຕ່ວ່າມັນພັບຊ້າຍໄປພຸ້ນເດ້ ພັບຊ້າຍເດ້ໂຕນີ້. ກໍຍັງງົງຢູ່ ມື້ເຊົ້າກູຍັງຢູ່ໃນປ່າຢູ່ນະ ກູຍັງຂັນຢູ່ ຊັ້ນເພິ່ນວ່າ. ຕອນນີ້ໄກ່ອ່ອນ ແຂ້ງດຳໆເລີຍ ແຂ້ງນະ ສຸດຍອດ. ເສຍດາຍຮ້ອນມັນຢາກອັນນັ້ນໜ້ອຍໜຶ່ງເນາະ ແຕ່ວ່າມັກສຽງຂັນມັນ. ໄດ້ລູກຊຸດໜຶ່ງກ່ອນ ໄປທາງດ້ານລະໄປ. ແຂ້ງໂຄດດຳໂຄດເຫຼື້ອມເລີຍ ແຂ້ງມັນນະ ສຸດຍອດ. ເສຍດາຍແຕ່ຮ້ອນມັນນີ້ແຫຼະ ຮ້ອນມັນຕັງໂພດ ບໍ່ຄ່ອຍມັກເນາະ. ຫ້າງໃສ່ກໍບໍ່ທັນມາ ຫ້າງບານ ຫ້າງເປັນແບບວ່າເປັນຫວີພັດນີ້ເນາະ ແມ່ນບໍ່ ຫ້າງໃສ່ກຳລັງຊິຂຶ້ນ. ຂັນມ່ວນໂຕນີ້ນະ ອາລີມັກເນາະ ອາລີໄປຕໍ່ຕອນແລງ ໄປຕໍ່ຕອນແລງແລ້ວໄດ້ໂຕໜຶ່ງ ໂຕອັນວັນທີ 11 ຫັ້ນແຫຼະ. ແລ້ວຫຼັງຈາກນັ້ນອາລີກໍຈື່ເລີຍເນາະ ສຽງໂຕນີ້ເນາະ ແລ້ວກໍໄປຕອນເຊົ້າໄປຟັງ ໂອ້ ມັນຍັງຢູ່ບ່ອນນີ້ ບໍ່ມີໃຜໄດ້ເທື່ອ. ອາລີກໍເລີຍໄປປັກຄືນເອົາ ລຽບຮ້ອຍເລີຍ ໄດ້ມາ. ໂອ້ ໄກ່ອ່ອນນີ້ ເດືອຍັງບໍ່ນັ້ນ ຍັງບໍ່ຂຶ້ນເທື່ອ ກຽມອີບິນແລ້ວນີ້ ໄກ່ອ່ອນນະ ແຂ້ງໂຄດດຳໂຄດເຫຼື້ອມເລີຍ ສຸດຍອດ. ມັກແຕ່ສຽງຂັນນັ້ນແຫຼະ ອັນດັບໜຶ່ງເລີຍ ສຽງຂັນມັນນະ ຈື່ຕັ້ງແຕ່ວັນທີ 11 ຈົນມາຮອດມື້ນີ້ທຸກຄົນ ໃນທີ່ສຸດກໍໄດ້.